ສຽງຄູໄດ້ບໍ່? ອ້າຍຄູຊື່ ວິໄສ ວືເນາະ, ນາມສະກຸນກໍ ນອເຢຍ ວື. ບ້ານເກີດເມືອງນອນກໍຢູ່ບ້ານສົງຈາ ບ້ານແຂວງຫຼວງພະບາງເນາະ. ຖ້າວ່າຫຼານ ຫຼືວ່ານ້ອງໃດທີ່ໄປຮອດໄປເຖິງເນາະ ກໍໄປຖາມ ແລ້ວກໍໄປຍາມຄຸນຄູເນາະ. ແລ້ວຫ້ອງ ປ.2 ເດ້ ຄົບບໍ່? ຄົບບໍ່? ສ່ວນ ປ.3 ເດ້ ຄົບບໍ່? ຄົບ. ຖ້າວ່າຂາດເນາະ ໃຊ້ຊົ່ວໂມງ ແລ້ວກໍທັງສອງຫ້ອງ ປ.2 ແລະ ປ.3 ເພິ່ນຈະໄປຊື້ສົ່ງໃຫ້ຄູເນາະ. ແລ້ວຊິມາຖາມບັນຍາກາດໜ້ອຍໜຶ່ງເນາະ. ພວກຫຼານໄດ້ເພງຫຍັງແດ່ ທັງ ປ.2 ແລະ ປ.3 ເນາະ? ແຕ່ວ່າອ້າຍຄູກໍບໍ່ໄດ້ເພງເນາະ ກໍນຳພາເນາະ. ພວກຫຼານໄດ້ເພງຫຍັງກໍຄູຊິເຫາະເນາະ. ຊັ້ນຄູພາພວກຫຼານສອງຫ້ອງນີ້ ຮ້ອງເພງຂອງໂຮງຮຽນເນາະ ງ່າຍໆເນາະ ບໍ່ຍາກເນາະ. ມ່ວນເນາະ ເຈົ້າພວກຫຼານໄດ້ດີເນາະ. ສ່ວນນີ້ເນາະ ຫວັງວ່າເນາະ ພວກຫຼານອາດຈະເຂົ້າໃຈງ່າຍ ແລະ ສອນງ່າຍເນາະ. ມື້ນີ້ວັນທີ ວັນຫຍັງ? ວັນພຸດ ວັນພຸດ. ວັນທີ 4 ເດືອນ 2011 ເນາະ. ຂໍ້ 1 ບົດທີ 1 ລະບຽບກົງ. ຂໍ້ 3 ນີ້ ການປະຕິບັດການຈັດຖ້ຽວ ການຈັດຖ້ຽວຕັ້ງ ແລະ ຖ້ຽວຂວາງເນາະ. ພວກຫຼານສັງເກດ ອ້າຍຄູຊິສາທິດເນາະ ລວມໆໃຫ້ເບິ່ງ. ການຈັດຖ້ຽວຕັ້ງກໍຄື ຄືວ່າ ມີຄຳສັ່ງຄືວ່າ ຫົວໜ້າເພິ່ນຈຶ່ງມີຄຳສັ່ງວ່າ ການຈັດເລືອກຕັ້ງ ຫົວໜ້າຈຶ່ງຄຳສັ່ງວ່າ ທັງໝົດລວມແຖວ ສາມແຖວຕັ້ງ ຫຼື ສອງແຖວຕັ້ງ ກະຢ່າ ຫົວໜ້າຕ້ອງແລ່ນອອກເປັນສອງແຖວ ສາມແຖວຕັ້ງ ຄືຜູ້ທີ່ຄຳສັ່ງ ທີ່ຄຳສັ່ງສັ່ງ. ຫຼັງຈາກຫົວໜ້າໄດ້ຍິນຄຳສັ່ງແລ້ວ ແລ່ນອອກມາເນາະ ຕ້ອງ ເຂົ້າແຖວຕັ້ງ ຕ້ອງຕັ້ງຊື່ ຕ້ອງຕັ້ງຊື່ເນາະ ຕັ້ງຊື່ ເອີ ສອງຫ້ອງມາ ອັນນີ້ມາສອງຄົນ ອັນນີ້ມາສອງຄົນ ຜູ້ທີ່ສາທິດໃຫ້ເບິ່ງວ່າເປັນແນວໃດ ການຈັດແຖວຕັ້ງ ແລະ ແຖວຂວາງເນາະ ແລະ ການຖັກແລະໂກງເນາະ ສອນໄປພ້ອມກັນເລີຍເນາະ. ລອງສັງເກດວ່າແບບນີ້ ຕ້ອງປີໜ້າມາເອີ້ນຄູ ແບບນີ້ ເມື່ອເວລາໄດ້ຍິນຄຳສັ່ງວ່າ ສົມມຸດລວມແຖວ ໜຶ່ງແຖວຕັ້ງເປັນແບບນີ້ ຜູ້ຢູ່ທາງໜ້າເປັນຫຼັກ ເຮີ້ ຍົກມືເບື້ອງຂວາ ຍົກມືເບື້ອງຂວາ ສ່ວນຜູ້ຖັດໄປແມ່ນເອົາເບື້ອງຊ້າຍມາຈັບບ່າ ເອີ ນີ້ເປັນຫຼັກ ຕ້ອງ ນີ້ເປັນຫຼັກ ຕ້ອງເອົາຜູ້ທາງໜ້າເປັນຫຼັກແບບນີ້. ອັນນີ້ເຂົາເອີ້ນວ່າເປັນແຖວຂວາງ ອັນນີ້ເປັນແຖວຕັ້ງ ເປັນແຖວຂວາງເນາະ ເປັນແຖວຕັ້ງ. ເອີຍ ຜູ້ຕ້ອງຢູ່ທາງໜ້າ ບໍ່ໄດ້ຢູ່ທາງຂ້າງ. ອັນນີ້ເຂົາເອີ້ນວ່າເປັນແຖວຕັ້ງເນາະ. ເມື່ອໄດ້ຍິນຄຳສັ່ງວ່າ ລຽບ ເອີ ຕ້ອງລຽບ. ອັນນີ້ເປັນແຖວຂວາງເນາະ ເປັນໜ້າ ເປັນແຖວຂວາງ ຕ້ອງແບບຜູ້ຕ້ອງຢູ່ທາງໜ້າ ບໍ່ແມ່ນຕັ້ງແຖວຊື່ ຕ້ອງຢູ່ທາງໜ້າ ເປັນໜ້າ ຄືກັບຜູ້ສັ່ງວ່າ ເອີ ການສັ່ງແຖວຂວາງນີ້ ເວລາຊື່ວ່າໄປຕາມຄຳສັ່ງ ບໍ່ ນີ້ມັນບໍ່ແນ່ນອນ ຂຶ້ນກັບນັກຮຽນເນາະ ຂຶ້ນກັບນັກຮຽນໜ້ອຍ ແລະ ນັກຮຽນຫຼາຍ. ຖ້າວ່າຫຼາຍ ເຮົາຕ້ອງວ່າສອງແຖວຂວາງ ຫຼື ສາມແຖວຂວາງ ແບບດຽວກັນກັບການຈັດແຖວຕັ້ງເນາະ ເວລາເຮົາເຈີກັນນັ້ນ ແບບນີ້ເຮົາເອີ້ນວ່າໜຶ່ງແຖວຂວາງ ໜຶ່ງແຖວຂວາງ ເອີ ໜຶ່ງແຖວຂວາງເນາະ. ແລ້ວນີ້ໜຶ່ງແຖວຂວາງ ບາດນີ້ ເວລາຈື່ໄດ້ບໍ່? ການຈັດແຖວຂວາງ ແລະ ແຖວຕັ້ງ ຈື່ໄດ້ບໍ່? ໄດ້ ເອີ ຖ້າຈື່ເນາະ ບາດນີ້ສອນກ່ຽວກັບລະບຽບໂກງ ແລະ ລະບຽບຖັກເນາະ. ເອີ ຈື່ໄດ້ບໍ່? ໄດ້ ເອີ ຊັ້ນຄູຊິສັ່ງເນາະວ່າ ໂກງແບບໃດ ຖັກແບບໃດເນາະ. ເອີ ໂກງ ໂກງ ຖັກ ຄູຊິລອງເບິ່ງເນາະ ວ່າຖືກບໍ່. ວ່າບໍ່ໄດ້ຈັບ ບໍ່ໄດ້ຈັບແຂນ ຫຼື ບໍ່ໄດ້ຈັບມືເດີ ຈັບມືເດີ ຈັບມືເດີ ຈັບແບບນີ້ ຈັບແບບນີ້ເດີ ບໍ່ແມ່ນຈັບຢູ່ນີ້ເດີ ບໍ່ ມັນບໍ່ຖືກ ຕ້ອງເອົາມາແປະແບບນີ້ ຈັບແບບນີ້ມັນຈະຖືກ ບໍ່ຈັບແບບນີ້ມັນຈະຖືກ ຫຼືວ່າຈັບແບບນີ້ເດີ ຈັບແບບນີ້ເດີ ບໍ່ແມ່ນວ່າຈັບແບບນີ້ໄດ໋ ຖືກ ຕ້ອງຈັບແບບນີ້ ຖືກເນາະ. ເອີ ໂອເຄບໍ່? ເຂົ້າໃຈແລ້ວບໍ່? ເອີ ເຂົ້າໃຈແລ້ວ. ມີແຕ່ວ່າງ່າຍໆ ແບບນີ້ເນາະ ກະສອນລະບຽບ ການຈັດແຖວຕັ້ງ ແຖວຂວາງ ລະບຽບຖັກ ລະບຽບໂກງ ມີແຕ່ສ່ຳນີ້ເນາະ. ລະໄດ້ແລ້ວບໍ່? ເພີ່ມຜູ້ໜຶ່ງອອກມາທາງນີ້ ເປັນຜູ້ໃຫ້ຄຳ ແລະ ຜັກນະ. ເຂົ້າໃຈບໍ່? ເຂົ້າໃຈ. ການຮຽນກ່ຽວກັບເນາະ ລະບຽບກົມ ແລະ ລະບຽບພັກ ກະຈະທ່ຽວຫຼັງ ແລະ ທ່ຽວຂວາ ພວກນັ້ນເຂົ້າໃຈບໍ່? ເຂົ້າໃຈແລ້ວເນາະ. ຖ້າພວກນັ້ນເຂົ້າໃຈ ແລ້ວຄູຊິສັ່ງໃຫ້ເບິ່ງອີກເທື່ອໜຶ່ງເນາະ ການຈັດທ່ຽວຕັ້ງ ກໍຄືວ່າ ໂທຕົວນີ້ເປັນຫຼັກແບບນີ້ ອັນນີ້ເຂົາເອີ້ນວ່າໜຶ່ງທ່ຽວຕັ້ງເນາະ ຫຼືວ່າສອງທ່ຽວຕັ້ງ ຕ້ອງຍົກມືຂຶ້ນ ໃນທາງຂອງມັນ ແລ້ວສ່ວນທ່ຽວຂວາແມ່ນ ໂທຕ້ອງຢູ່ຂ້າງໜ້າ. ເມື່ອໄດ້ມີຄຳສັ່ງວ່າ ງົດ ລວມທ່ຽວ ສາມທ່ຽວ ສອງທ່ຽວຕັ້ງ ສາມທ່ຽວຕັ້ງ ກໍຄືການສັ່ງເນາະ ສາມທ່ຽວຕັ້ງ ຕ້ອງຍົກມືຂຶ້ນ ແລະ ເພື່ອກັບການທ່ຽວຕັ້ງ ຕ້ອງແລ່ນອອກມາເປັນສາມທ່ຽວຂວາເນາະ. ລະບຽບກົມກໍຄືວ່າ ກົມຕ້ອງກົມໃຫ້ແທ້ ບໍ່ຕ້ອງກົມແບບນີ້ມັນບໍ່ແມ່ນແລ້ວເນາະ. ຕ້ອງເອົາມືເປັນ ເອົາທີ່ສອງເບື້ອງ ອັນນີ້ເປັນຕົວ V ແລ້ວມືສອງເບື້ອງຕ້ອງລົງລຳຕົວ ບໍ່ຕ້ອງຫຼຽວຫຼັງ ຫຼຽວຂ້າງ ຫຼຽວຂ້າງ ຕ້ອງຫຼຽວໄປທາງໜ້າ ມືສອງເບື້ອງຕ້ອງລົງໃສ່ລຳຕົວ. ສ່ວນລະບຽບພັກເນາະ ເຮົາຍ້າຍຂາໜ້ອຍດຽວ ແລ້ວກໍເອົາມືເບື້ອງຊ້າຍມາຈັບເອົາມືເບື້ອງຂວາເນາະ. ສ່ວນບໍ່ເຫັນແມ່ນແບບນີ້ເດີ ບໍ່ແມ່ນຈັບແບບນີ້ເດີ ຈັບແບບນີ້ເດີ ມັນຈະຖືກເນາະ. ສ່ວນບາງນ້ອງຍັງເຮັດແບບນີ້ຢູ່ ມັນບໍ່ຖືກເນາະ ຕ້ອງຈັບແບບນີ້ແລ້ວຫງາຍມືເນາະ. ເຂົ້າໃຈບໍ່? ສ່ວນພວກນັ້ນເຂົ້າໃຈແລ້ວ ແລ້ວໃຫ້ຄູຊິເອີ້ນຕື່ມອີກຫົກຄົນເຂົ້າມາກະດານເນາະ ແລ້ວສັ່ງອີກນະວ່າ ກະຈະທ່ຽວຕັ້ງແບບໃດ ກະຈະທ່ຽວຂວາເຮັດແບບໃດ ລະບຽບກົມ ລະບຽບພັກເຮັດແບບໃດ. ຂໍ້ສອງມາ ຂໍ້ສອງມາອີກສາມຄົນ ສ່ວນຂໍ້ສາມມາອີກສາມຄົນ ເຂົ້າມາກະດານເນາະ. ເຮັດແບບໃດ ເຮັດແບບໃດ ແລ້ວໃຫ້ຄູເປັນຄຳສັ່ງ ຫຼືວ່າ ໃຫ້ຄູເປັນຄຳສັ່ງ ເພາະວ່າຜູ້ໜຶ່ງເປັນອັນນະ ຄຳສັ່ງ ຕາງໜ້າຜູ້ໜຶ່ງນະ ຕາງໜ້າຜູ້ໜຶ່ງ. ເລີ່ມຕັ້ງແຕ່ທ່ຽວຕັ້ງ ທ່ຽວຂວາ ບອກໄດ້ວ່າ ເມື່ອເວລາວ່າ ກົງ ຕີນສອງເບື້ອງຕ້ອງເປັນພໍ່ແມ່ ມືສອງເບື້ອງຕ້ອງຊື່ລຳຕົວ ບໍ່ລ້ຽວຂວາລ້ຽວຫຼັງລ້ຽວໜ້າ ຕ້ອງໄປເບິ່ງຊື່ໜ້າເນາະ. ເມື່ອເວລາລະບຽບພັກ ຕ້ອງຍ້າຍຂ້າງຕີນຊ້າຍໄປໜ້ອຍໜຶ່ງ ເອົາມືຂ້າງຊ້າຍມາຈັບມືຂ້າງຂວາ ເມື່ອໄດ້ຍິນຄຳສັ່ງວ່າ ກຸ້ງ ຍ້າຍເຂົ້າມາ ແລ້ວເນາະ. ເຂົ້າໃຈແລ້ວບໍ່? ສຳລັບຊົ່ວໂມງນີ້ເນາະ ຖືວ່າກໍ ນາຍຄູຊິສະຫຼຸບຄືນກັນ ລະບຽບກົງ ລະບຽບພັກ ອີກຄືນໜຶ່ງເນາະ ເປັນ ຂັ້ນສຸດທ້າຍເນາະ ການຈັດແຖວຕັ້ງເນາະ ກໍຄືວ່າ ເມື່ອໄດ້ຍິນຄຳສັ່ງວ່າ ທັງໝົດລວມແຖວ ສອງແຖວຕັ້ງ ຕ້ອງແລ່ນອອກມາເປັນສອງແຖວຕັ້ງ ແລ້ວກໍມີຄຳສັ່ງມີ ຕໍ່ໄປວ່າ ແຖວຈັດ ເຂົາຈັດ ແລ້ວກໍລຽບ ແລ້ວກໍມີພັກ ແລ້ວກໍກົງ ແລ້ວກໍແລ້ວເນາະ. ມັນຕີເປັນແບບໃດ ກົງຕີເປັນແບບໃດ ພັກແຂນສອງເບື້ອງເປັນແບບໃດເນາະ. ສ່ວນການຈັດແຖວຂວາງແມ່ນ ຂຶ້ນກັບຜູ້ສັ່ງເນາະ ຜູ້ສັ່ງວ່າ ສົມມຸດລວມແຖວ ສອງແຖວຂວາງ ຫຼືວ່າສາມແຖວຂວາງກໍຢ່າ ຕາມຄຳສັ່ງເນາະ ຫົກເຈັດກໍຢ່າ ໂຕນີ້ມັນຂຶ້ນກັບຜູ້ສັ່ງນະ. ງ່າຍໆກໍຄື ແຖວຂວາງແມ່ນມີຄຳວ່າ ພັກແມ່ນພັກແບບໃດນະ ພັກຕ້ອງຍ້າຍຂ້າງຊ້າຍ ແລ້ວເອົາມືເບື້ອງຊ້າຍມາຈັບມືເບື້ອງຂວາແບອອກ. ເວລາກົງແມ່ນ ໃຫ້ເອົາຕີນສອງເບື້ອງມາແປະເຂົ້າກັນເປັນຕົວວີ ໄລຍະຫ່າງ ຫຼືວ່າຄູນເປັນ 7 ຄູນ 8 ເນາະ 7 ຄູນ 8 7 ຄູນ 8 ຫຼືວ່າ 15 ຫາ 16 ຊັງຕີແມັດເນາະ ໄລຍະຫ່າງລະຫວ່າງຕີນສອງເບື້ອງນີ້ເນາະ ເວລາກົງເນາະ ເປັນແບບນັ້ນ ຕົວວີເນາະ ຕົວວີເປັນພາສາອັງກິດເນາະ ຕົວວີຄື ເປັນແບບນີ້ເນາະ ຕົວວີນະ ຕົວວີ ຕີນສອງເບື້ອງກໍເປັນຕົວວີ ກໍເປັນຕົວວີນະ ໄລຍະຫ່າງລະຫວ່າງຕົວນີ້ກັບຕົວນີ້ ຕ້ອງແມ່ນ 15 ຫາ 16 ເນາະ ອັນນີ້ກໍວ່າ 7 ຄູນ 8 7 ຄູນ 8 ເນາະ 7 ຄູນ 8 ອັນນີ້ແມ່ນຢູ່ໜ້າປຶ້ມເນາະ 7 ຄູນ 8 ເນາະ. ຖ້າວ່າຊິເວົ້າຄວາມໝາຍວ່າ ແປດນີ້ລະຫວ່າງວ່າ ເປົ້າໝາຍຄູນຂອງເຊິ່ງກາງນີ້ ຕ້ອງຕິດສອງເບື້ອງ ເຂົາກຳນົດວ່າ 7 ຄູນ 8 ໝາຍຄວາມວ່າ ຊິເອົາວ່າ 7 8 ນີ້ 56 ອັນນີ້ແມ່ນຫຼັກການຂອງເລກ ບໍ່ແມ່ນຫຼັກການຂອງພະລະສຶກສາ ຫຼັກການເລກ ວິທີຄູນເລກຊື່ໆ ອັນນີ້ແມ່ນວິທີຂອງພະລະສຶກສາ ເຂົາກຳນົດວ່າຢູ່ແມ່ນ 7 ຄູນ 8 ເຂົາກຳນົດເນາະ. ພວກເຮົາເຂົ້າໃຈບໍ່ ຫຼືວ່າຍັງຄາຢູ່ບໍ່ໄດ້? 7 ຄູນ 8 ເນາະ ຖ້າວ່າຄາ 7 ຄູນ 8 ເນາະ ໃຫ້ຄູກໍອະທິບາຍຕາມຄູເຂົ້າໃຈເນາະ 7 ຄູນ 8 ແມ່ນຕົວເຂົາກຳນົດນະ ຕົວກຳນົດວ່າ 7 ຄູນ 8 ເຂົາກຳນົດເນາະ ເຂົາກຳນົດມາໃຫ້ ເຂົາກຳນົດວ່າໄລຍະຫ່າງລະຫວ່າງຕີນຂອງເຮົາຕ້ອງແມ່ນ 7 ຄູນ 8 ເນາະ ລະຫວ່າງຕີນຂອງເຮົາ 7 ຄູນ 8 ເນາະ. 10 15 16 ເນາະ ຍັງເຂົ້າໃຈ ຍັງບໍ່ເຂົ້າໃຈ ຍັງບໍ່ເຂົ້າໃຈ ທີ່ວ່າຜູ້ຮຽນເຮົາບໍ່ໄດ້ ຮຽນບວກເນາະ ອາຈານຮຽນບວກ ຖ້າວ່າຫຼານຍັງບໍ່ໄດ້ເຂົ້າໃຈເທື່ອເນາະ ຫຼານຈື່ຄຳສັ່ງໜຶ່ງ ຕຳແໜ່ງເລີ່ມຕົ້ນວ່າ ຂຶ້ນກັບຜູ້ສັ່ງເນາະ ທີນີ້ມັນບໍ່ໄດ້ກຳນົດວ່າ ຕ້ອງເປັນສອງຮຽນບວກເດີ ຕະຫຼອດໄປ ສາມຮຽນບວກເດີ ຕະຫຼອດໄປ ອັນນີ້ມັນຕົວກຳນົດມັນບໍ່ແນ່ນອນນະ ຂຶ້ນກັບວ່າ ນັກຮຽນມັນໜ້ອຍບໍ່ ນັກຮຽນມັນຫຼາຍບໍ່ ບາດນັ້ນເຂົາສັງເກດວ່າ ນັກຮຽນມັນໜ້ອຍ ເຂົາກໍວ່າ ສອງຮຽນບວກ ສອງຮຽນບວກ ເອົາຕົວຢູ່ທາງໜ້າ ບໍ່ແມ່ນທຽບຫຼັງເນາະ ຄືອັນນັ້ນຄູໄດ້ສະຖິລະເບິ່ງ ສະຖິລະເບິ່ງເນາະ ເຂົ້າໃຈບໍ່? ບາດນີ້ຮຽນຄຳສັ່ງວ່າ ສອງຮຽນບວກ ຕ້ອງປ່ຽນເປັນ ຕ້ອງແລ່ນເຂົ້າເປັນສອງຮຽນບວກ ເມື່ອຄູສັ່ງວ່າສອງຮຽນບວກແລ້ວ ອ້າຍຄູຕ້ອງຍ່າງອ້ອມມາ ປີນ ນັກຮຽນຕ້ອງປີນໜ້າມາຫາອ້າຍຄູ ຄູຕ້ອງຫັນໜ້າ ບໍ່ໄດ້ຢູ່ວ່າເປັນທຽບຕັ້ງແລ້ວ ອ້າຍຄູຢືນຢູ່ນີ້ແລ້ວເປັນທຽບຕັ້ງແລ້ວ ມາແບບນີ້ ບໍ່ແມ່ນ ອັນນີ້ເຂົາວ່າຈະທຽບຕັ້ງ ບໍ່ໄດ້ຢູ່ທຽບກວ້າງໃດ ອັນນີ້ບໍ່ແມ່ນທຽບກວ້າງໃດ ນີ້ແມ່ນທຽບຕັ້ງ ອັນນີ້ຄູຕ້ອງຢູ່ທາງໜ້າ ແລ້ວພວກນັກຮຽນ ພວກຫຼານຕ້ອງປີນໜ້າມາຫາຄູ ແມ່ນແລ້ວ ຄືມັນທຽບຍາວ ທຽບຍາວແມ່ນທຽບສັ້ນ ທຽບສັ້ນແຕ່ວ່າຍາວໆ ບໍ່ແມ່ນ ອັນນີ້ເຂົາເອີ້ນວ່າທຽບຕັ້ງ ຍາວແຕ່ວ່າຕ້ອງປີນໜ້າມາຫາຄູ ເປັນວົງກວ້າງ ເຂົ້າໃຈບໍ່? ເປັນແບບນີ້ເນາະ ທຽບກວ້າງຕ້ອງເປັນແບບນີ້ເນາະ ຄູຕ້ອງຢູ່ແບບນີ້ ນັກຮຽນຕ້ອງເປັນເຊື້ອຂອງຕົງນີ້ ສ່ວນອັນນັ້ນທຽບຕັ້ງເນາະ ສ່ວນທຽບຕັ້ງ ຄູຢູ່ທາງໜ້າຂອງຕົງນີ້ ສ່ວນນີ້ເປັນນັກຮຽນເບິດນະ ເຂົາບໍ່ເຂົ້າໃຈ ຄູແຈ້ງເລີຍ ອັນນີ້ສ່ວນນີ້ເປັນນັກຮຽນ ສ່ວນອັນນີ້ ອ້າຍຄູຕ້ອງເປັນຕົວນີ້ເປັນຫຼັກເນາະ ສ່ວນທຽບກວ້າງແມ່ນ ອ້າຍຄູຕ້ອງຍ້າຍມາຢູ່ຈຸດນີ້ ແລ້ວນັກຮຽນຕ້ອງປີນໜ້າມາຫາຈຸດນີ້ ອັນນີ້ເຂົາເອີ້ນວ່າທຽບກວ້າງເນາະ ຖ້າບໍ່ເຂົ້າໃຈ ອ້າຍຄູຊິແກ້ແບບນີ້ໃຫ້ເລີຍເນາະ ໃຫ້ເຂົ້າໃຈ ແລ້ວຍັງຂ່າວ ຍັງບໍ່ໄດ້ເດ້ ຖ້າວ່າຍັງບໍ່ໄດ້ ຕ້ອງໄດ້ເວົ້າກັນຢູ່ນີ້ວ່າ ໃນຄ່າທີ່ນີ້ເດີ ທີ່ນີ້ເດີ ຄູຊິສັ່ງຕອບເທົ່າໃດ ທີ່ນີ້ຄູບໍ່ສັ່ງຕອບເນາະ ບໍ່ສັ່ງຕອບໃດ ແຕ່ຄູມີແຕ່ສອນເນາະ ກໍຄືວ່າໄດ້ກໍໄດ້ເລີຍ ວ່າກາມາບໍ່ໄດ້ເນາະ ຖືວ່າເຂົ້າໃຈແລ້ວບໍ່? ເຂົ້າໃຈແລ້ວເນາະ ຖ້າວ່າເຂົ້າໃຈແລ້ວ ຄູຊິບອກວຽກບ້ານໃຫ້ເນາະ ສ່ວນ ປ.2 ແລະ ປ.3 ແມ່ນໃຫ້ໄປຝຶກແອບ ຄືເນາະ ການຈັດທຽບຕັ້ງ ທຽບກວ້າງ ລະບຽບກົງ ລະບຽບພັບເນາະ ສ່ວນ ປ.3 ກໍຄືກັນ ແບບດຽວກັນໝົດເລີຍເນາະ ແບບດຽວກັນໝົດ ຄືກັນໝົດເລີຍ ແລ້ວຊົ່ວໂມງໜ້າ ໃຫ້ຄູມີໂອກາດໄດ້ມາຂຶ້ນຫ້ອງຕື່ມອີກເທື່ອໜຶ່ງ ໃຫ້ຄູອາດຈະມາກວດກາຫ້ອງແຕ່ລະຫ້ອງ ເພື່ອອອກມາເຮັດຢູ່ກະດານນີ້ອີກເນາະ ທີນີ້ກໍຖືວ່າເວລາມັນໜ້ອຍເນາະ ບໍ່ໄດ້ລົງເນາະ ຖ້າລົງເນາະ ມັນຄືຊິແບ່ງເປັນກຸ່ມເນາະ ແຕ່ວ່າເວລາມັນໜ້ອຍ ແລ້ວກໍເລີຍແອບຂຶ້ນຫ້ອງນີ້ເນາະ ແລ້ວເຮົາປະຕິບັດຕາມນັ້ນເດີ. ເທື່ອບົດຮຽນກໍໝົດເນາະ.